ບ່າວບອດເນາະ ບໍ່ສະບາຍໃຈທີ່ສຸດ ແລ້ວກໍຄືມື້ວານນີ້ ທາງບ່າວບອດນີ້ໄດ້ເຫັນຄລິບທີ່ວ່າມັນບໍ່ຄັກປານໃດແຫຼະ ທີ່ວ່າບ່າວວຽງໄຊເພິ່ນເອົາລົງ. ໂດຍ. ໄດ້ຍິນຈາກປາກອ້າຍລາວເລີຍວ່າ ຜູ້ໃຫຍ່ວ່າສັ່ງຫ້າມບໍ່ໃຫ້ບ່າວບອດເຂົ້າມາຖ່າຍຄລິບວ່າຊັ້ນ. ແລະເລື່ອງນີ້ມັນເປັນຈັ່ງໃດມາຈັ່ງໃດ ຄືເວົ້າແນວນັ້ນອ້າຍລາວ? ອໍ ເລື່ອງນີ້ບໍ່? ໜ້າຊິເປັນການເຂົ້າໃຈຜິດກັນນັ້ນແຫຼະ ພີ່ນ້ອງເອີຍເນາະ. ໜ້າຊິເປັນການເຂົ້າໃຈຜິດກັນເດີ ບ່າວບອດຄິດວ່ານະ. ຖ້າຫຼັງຈາກທີ່ໄດ້ຟັງບ່າວບອດເພິ່ນເວົ້າ ພີ່ນ້ອງ ໜ້າຊິເປັນການເຂົ້າໃຈຜິດກັນ ຄືທາງຜູ້ໃຫຍ່ຂອງບ່າວລາວນີ້ແຫຼະເນາະ ທີ່ວ່າ FC ຫຼາຍໆຄູ່ຫຼາຍໆຄົນເດີ. ເອົາ ທັກທາຍສະບາຍດີທຸກຊ່ອງກ່ອນເນາະ. ຟັງບ່າວລາວໜ່ອຍເດີພີ່ນ້ອງເດີ. ອັນນີ້ບ່າວລາວຮຽກວ່ານ້ອມຮັບເນາະ ນ້ອມຮັບທຸກ ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. FC ທີ່ຮັກແພງທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຊີ້ແນະແນວທາງ ພີ່ນ້ອງເນາະ ນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍ ໃນການນຳສະເໜີຄລິບ ໃນເລື່ອງທີ່ວ່າມື້ວານນີ້ແຫຼະ ພີ່ນ້ອງ ຫຼັງຈາກທີ່ວ່າມັນເກີດດຣາມາເນາະ ພຽງເນາະ ຂຶ້ນມາຫຼາຍ ພີ່ນ້ອງເອີຍ ບ່າວວຽງກໍຈົນບໍ່ໄດ້ຕອບຄອມເມັນເລີຍ. ແລ້ວກະມື້ນີ້ເພິ່ນຢາກຮູ້ ເພິ່ນຢາກຮູ້ເຫດຜົນ ແລ້ວກະຢາກຟັງຄຳອະທິບາຍເນາະ ພຽງເນາະ ຈາກບ່າວລາວແຫຼະ ພີ່ນ້ອງເອີຍເນາະ. ແລ້ວກະເອີ້ນມາຄຸຍກັນກັບບ່າວບອດ ພີ່ນ້ອງເອີຍເນາະ ແລ້ວກະເພື່ອໃຫ້ທາງຜູ້ຫຼັກຜູ້ໃຫຍ່ນີ້ຮັບຮູ້ນຳກັນນະ. ແລ້ວກະເພາະວ່າຊຸມເຮົານີ້ເຮັດວຽກເຮັດງານມານີ້ນຳກັນນີ້ກະຫຼາຍແລ້ວ ພີ່ນ້ອງເນາະ. ກະສົມມຸດວ່າທາງບ່າວລາວລາວໄປຖ່າຍງານຢູ່ບ່ອນອື່ນ ສົມມຸດວ່າມັນມີວິວມີຫຍັງແດ່ກະໂທເອົາກັນແບບນີ້ນະ ພີ່ນ້ອງ. ກະເຄີຍໄປມາຫາສູ່ກັນຢູ່ແລ້ວຫັ້ນນະ ພີ່ນ້ອງ. ບັດມາມື້ນີ້ມາມື້ໜຶ່ງມື້ດຽວ ແບບຄືວ່າການຫ້າມວ່າບໍ່ໃຫ້ທີມງານນີ້ຖ່າຍຄລິບນະ ມັນເປັນແນວໃດກັນແນ່ຫັ້ນນະ ພີ່ນ້ອງເນາະ. ເພາະວ່າແຕ່ກ່ອນກະແລ່ນຕະລ່ອນຕະແລ່ນໄປນຳກັນຢູ່ນະ ພີ່ນ້ອງ ຮອດເມືອງຊົນເມືອງຫຍັງພຸ້ນ ພີ່ນ້ອງເອີຍເນາະ. ເພິ່ນໄປທາງນັ້ນ ເຮົາມາທາງນີ້ ລາງເທື່ອກໍໄປຫາກັນ ຖ່າຍເຂົາພໍຈອກພໍຈອຍນຳກັນແບບນີ້ນະ ພີ່ນ້ອງ. ຈັ່ງໃດກໍມາເບິ່ງມາຊົມນຳກັນ ພີ່ນ້ອງ ໃນຄລິບນີ້ເນາະ. ເອົາ ພີ່ນ້ອງເອີຍ ສະບາຍດີ ສະບາຍດີ. ນີ້ກໍມາຮອດຈອດເຖິງແລ້ວ ຮອດບ່າວລາວເປັນທີ່ຮຽບຮ້ອຍແລ້ວບັດນີ້ ພີ່ນ້ອງເອີຍ. ຖືວ່າເປັນງານຖະແຫຼງຂ່າວ ຫຼືວ່າການໄກ່ເກ່ຍ ກໍຄືເລື່ອງຂອງເລື່ອງນະ ທຳຄວາມເຂົ້າໃຈ. ອ້າຍລາວເຮົາຊິຂໍເປີດ ເປີດໂລດ ເວົ້າກ່ອນເດີ ເປີດ ເປີດ ເພາະວ່າເຮົາເປັນຜູ້ບໍ່ພໍໃຈເດ້ຕອນນີ້. ແມ່ນໆ ມັນກໍຕ້ອງເປີດ ຕ້ອງເວົ້າໄປທີລະຄົນກ່ອນເນາະ. ເວົ້າ ບ່າວບອດມີຫຍັງຊິເປີດ ເປີດ. ເລື່ອງຂອງເລື່ອງນະ ທີ່ວ່າບ່າວບອດເນາະ ບໍ່ສະບາຍໃຈທີ່ສຸດ ແລ້ວກໍຄືມື້ວານນີ້ ທາງບ່າວບອດນີ້ໄດ້ເຫັນຄລິບທີ່ວ່າມັນບໍ່ຄັກປານໃດແຫຼະ ທີ່ວ່າບ່າວວຽງໄຊເພິ່ນເອົາລົງ. ໂດຍ. ໄດ້ຍິນຈາກປາກອ້າຍລາວເລີຍວ່າ ຜູ້ໃຫຍ່ວ່າສັ່ງຫ້າມບໍ່ໃຫ້ບ່າວບອດເຂົ້າມາຖ່າຍຄລິບວ່າຊັ້ນ. ແລະເລື່ອງນີ້ມັນເປັນຈັ່ງໃດມາຈັ່ງໃດ ຄືເວົ້າແນວນັ້ນອ້າຍລາວ? ອໍ ເລື່ອງນີ້ບໍ່? ໜ້າຊິເປັນການເຂົ້າໃຈຜິດກັນນັ້ນແຫຼະ ພີ່ນ້ອງເອີຍເນາະ. ໜ້າຊິເປັນການເຂົ້າໃຈຜິດກັນເດີ ບ່າວບອດຄິດວ່ານະ. ຖ້າຫຼັງຈາກທີ່ໄດ້ຟັງບ່າວບອດເພິ່ນເວົ້າ ພີ່ນ້ອງ ໜ້າຊິເປັນການເຂົ້າໃຈຜິດກັນ ຄືທາງຜູ້ໃຫຍ່ຂອງບ່າວລາວນີ້ແຫຼະເນາະ ທີ່ວ່າ FC ຫຼາຍໆຄູ່ຫຼາຍໆຄົນເດີ. ເອົາ ທັກທາຍສະບາຍດີທຸກຊ່ອງກ່ອນເນາະ. ຟັງບ່າວລາວໜ່ອຍເດີ ພີ່ນ້ອງເດີ. ອັນນີ້ບ່າວລາວຮຽກວ່ານ້ອມຮັບເນາະ ນ້ອມຮັບທຸກຄຳຕິຊົມເນາະ ທຸກຄຳດ່າ ທຸກຄຳຊົມ ນ້ອມຮັບເບິດນັ້ນແຫຼະເນາະ. ແລ້ວແຕ່ໃຜຊິວ່າຈັ່ງໃດ ຊິຄອມເມັນຈັ່ງໃດ ເຮົາກໍຍອມຮັບເບິດ ພີ່ນ້ອງເອີຍ. ອັນເລື່ອງຂອງເລື່ອງກໍຄືທີ່ບ່າວລາວເວົ້າອອກສື່ໄປເນາະ ໂດຍທີ່ວ່າມີບ່າວວຽງນຳເນາະ ຜ່ານຊ່ອງບ່າວວຽງ. ໂດຍ ໂດຍ. ທີ່ເວົ້າອອກໄປມື້ນັ້ນກໍຍອມຮັບວ່າເວົ້າຈິງເນາະ ວ່າເວົ້າຈິງ ແຕ່ຫຼາຍຜູ້ຫຼາຍຄົນກໍຄິດວ່າບ່າວລາວນີ້ເວົ້າເອງບໍ ອີ່ຫຍັງປະມານນີ້ກໍມີ ອັນນີ້ກໍເນາະ ໂດຍທີ່ບໍ່ມີແບບວ່າຜູ້ຫຼັກຜູ້ໃຫຍ່ຢູ່ເບື້ອງຫຼັງວ່າໃຫ້ມາເວົ້າຈັ່ງຊັ້ນຈັ່ງຊີ້ນະ. ໂດຍ. ບາງຄົນເພິ່ນກໍເຂົ້າໃຈວ່າບ່າວລາວເວົ້າເອງ ບໍ່ ບ່າວລາວບໍ່ໄດ້ເວົ້າເອງ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນໃຫ້ມາເວົ້າ ບ່າວບອດເອີຍເນາະ ຜູ້ໃຫຍ່ເພິ່ນໃຫ້ມາເວົ້າ. ເປັນຫຍັງເພິ່ນຈັ່ງໃຫ້ມາເວົ້າ? ຍ້ອນວ່າຜູ້ໃຫຍ່ທາງບ່າວລາວນີ້ເກີດຄວາມເຂົ້າໃຈຜິດ ຄວາມເຂົ້າໃຈຜິດ ຂົ້າໃຈຜິດແບບໃດ ຕອນນັ້ນກະຊິໃຫ້ບ່າວບອດນີ້ເປັນຜູ້ອະທິບາຍໃຫ້ເພິ່ນຟັງໃນບາດນີ້ເດີ ທີ່ວ່າເຂົ້າໃຈຜິດວ່າ ບ່າວບອດຊື້ນ້ຳເຂົ້າມາເນາະ ມີທັງຜູ້ໃຫຍ່ທັງບ່າວບອດຊື້ນ້ຳ ເຈົ້າເລົ່າເລີຍແລ້ວກັນວ່າເພິ່ນເຂົ້າໃຈຜິດແບບໃດ ແລ້ວຈັ່ງໃຫ້ບ່າວບອດ ຖ້າບ່າວບອດໄດ້ ແນວນັ້ນບໍ່? ເອົາໃຫ້ມັນອັນຄົນລະປະໂຫຍກ ຊະ ທີລະຂັ້ນຕອນເນາະ. ແມ່ນໆໆ ໃຫ້ເວົ້າຊວນກັນເນາະ. ໂດຍ ໃຫ້ບ່າວບອດຍອມຮັບຜິດໂດຍທີ່ຍັງບໍ່ໄດ້ຟັງຄວາມຜິດ. ໂດຍ ໂດຍ. ແມ່ນ. ເບິດແລ້ວບໍ່ບາດ? ໃຫ້ຂ້ອຍເວົ້າຕໍ່ໄດ້ບໍ່ບາດ? ເວົ້າຕໍ່ເລີຍ. ກໍຄືເພິ່ນເຂົ້າໃຈຜິດນີ້ ເລື່ອງຂອງເລື່ອງຄືແບບນີ້ເດີ ພີ່ນ້ອງ FC ແລ້ວກໍບ່າວບອດນຳເນາະ. ອັນນີ້ບໍ່ໄດ້ຮ້າຍບ່າວລາວຕິຕອນນີ້ ເບິ່ງວ່າໜ້າຕາຄືຊິເອົາເລື່ອງແທ້. ເວົ້າຕົງໆ ກໍຍັງຮ້າຍຢູ່ເດ້. ຍັງຮ້າຍບໍ່? ຍັງຮ້າຍຢູ່ເດ້. ເຈົ້າວ່າຢາກກິນນ້ຳເຢັນບໍ່ຈັກ ຢາກກິນນ້ຳເຢັນເດ້. ມານີ້ນະ ອ້າຍລາວ ຖ້າບໍ່ມີຄຳອະທິບາຍທີ່ວ່າສົມເຫດສົມຜົນນີ້ ຖືວ່າເຮົາສອງຄົນນີ້ ເປັນແນວໃດ? ຄືຊິໄດ້ຮ້າຍກັນອີ່ຫຼີແລ້ວ. ປານນັ້ນບໍ່? ເຮີ້ຍ. ມັນບໍ່ແມ່ນປານນັ້ນໃດ ເພາະວ່າເປັນຫຍັງຈຶ່ງວ່າແນວນັ້ນ ເພາະວ່າເຮົາກໍບໍ່ສຳບາຍໃຈເບິດຄືນນະ ໄດ້ເບິ່ງຄລິບແລ້ວນະ ມັນກໍ ນອນຫຼັບຢູ່ບໍ່? ບໍ່ປານໃດ. ນອນກໍບໍ່ປານໃດ ຫາກຫຼັບເນາະ. ຫຼັບຢູ່ ບໍ່ປານໃດ. ໂອເຄ ເອົາຕໍ່ເລີຍ ຕໍ່ເນາະ. ກໍຢາກຟັງເຫດຜົນເຕັມທີ່ແລ້ວ. ຄືສຽງດັງເລີຍ ກ້ອງຖ້າມັນຊິໄດ້ຍິນຢູ່ບໍ່ອັນນີ້? ກໍຄືຜູ້ໃຫຍ່ທັງບ່າວລາວນີ້ເນາະ ເຮົາຊິເວົ້າໄປເບິດເລີຍບໍ່ ຫຼືວ່າແນວໃດ? ມີແຕ່ວ່າ ຢາກໃຫ້ເວົ້າເບິດເລີຍ. ໃຫ້ອ້າຍເວົ້າວ່າຜູ້ໃຫຍ່ທາງບ່າວລາວນີ້ບໍ່ພໍໃຈບ່ອນໃດ ບ່າວບອດລະໃຫ້ເຈົ້າເລົ່າມາ ແລ້ວກໍໃຫ້ບ່າວບອດນີ້ເປັນຄົນເວົ້າຕາມຫຼັງບາດ. ອັນນັ້ນນະບໍ່? ແມ່ນໆໆ ແບບນັ້ນແຫຼະ ແນວມັນແຫຼະ. ຕ້ອງໄລ່ລຽງຄວາມຜິດ. ແນວນີ້ຊະ ຜູ້ໃຫຍ່ທາງບ່າວລາວນີ້ບໍ່ພໍໃຈບ່າວບອດແບບນີ້ເນາະ ບ່າວບອດຊື້ນ້ຳເຂົ້າໄປ ແລ້ວກະໄປເວົ້າອອກຊື່ເຈົ້າຂອງທີ່ຊື້ດິນຫັ້ນນະ ວ່າຊື່ນັ້ນຊື່ນີ້ແຫຼະ ຊື່ນາງ ກ ຫຼື ນາງ ຂ ແບບນີ້ນະ ພີ່ນ້ອງເອີຍເນາະ. ໂດຍທີ່ອັນນັ້ນກໍຊິບໍ່ປະສົງອອກນາມເດີ ເຮົາຊິເວົ້າໃນນີ້ຊະ ໂດຍທີ່ເອື້ອຍ ກ ເອື້ອຍ ຂ ນີ້ນະ ເຄີຍເວົ້າກັບບ່າວລາວວ່າ ຕອນສົມທົບຊື້ດິນນີ້ ເພິ່ນບໍ່ປະສົງອອກນາມຫັ້ນນະເນາະ ບໍ່ປະສົງອອກນາມ. ແລ້ວພໍມາມື້ນີ້ ທາງບ່າວບອດນີ້ໄປເວົ້າຊື່ເອື້ອຍ ກ ຫຼື ເອື້ອຍ ຂ ນີ້ນະ ອອກນາມ ແລະ ທາງຜູ້ໃຫຍ່ບ່າວລາວນີ້ບໍ່ພໍໃຈ ເພາະວ່າເລື່ອງມັນມີບັນຫາກັນທີ່ວ່າທາງຜູ້ໃຫຍ່ບ່າວລາວນີ້ສັ່ງຫ້າມວ່າບໍ່ໃຫ້ເອື້ອຍນ້ອງເຂົາໄປມາຫາສູ່ກັນຫັ້ນນະ ພີ່ນ້ອງເອີຍເນາະ. ເພິ່ນເຂົ້າໃຈຜິດແບບວ່າ ທີ່ບ່າວບອດໄປເວົ້າຊື່ເອື້ອຍນີ້ແຫຼະ ຜູ້ໃຫຍ່ໃຈດີສົມທົບຊື້ດິນນີ້ນະ ອອກຊື່ແຫຼະ ລາວເລີຍ ຜູ້ໃຫຍ່ທາງບ່າວລາວນີ້ເລີຍເຂົ້າໃຈວ່າ ທາງນີ້ນີ້ຊິມາ ເຂົາຮຽກວ່າ ດິດເຄຣດິດບໍ່? ຊິວ່າດິດເຄຣດິດ ຫຼືວ່າຊິມາແບບມາເຊາະມາແຊະລາວອີ່ຫຍັງປະມານນີ້ຫັ້ນນະ ວ່າຄືບໍ່ໃຫ້ມັນຈົບໄປເລີຍອີ່ຫຍັງແບບນີ້ຫັ້ນນະ ເພິ່ນວ່າແບບນີ້ ທາງຜູ້ໃຫຍ່ບ່າວລາວນະ ເປັນຫຍັງຕ້ອງມາເວົ້າອອກສື່ອີກ ຄວາມໝາຍແນວໃດອີ່ຫຍັງປະມານນີ້ຫັ້ນນະ. ອັນນີ້ຄືຄວາມເຂົ້າໃຈຜິດເດີ ເພິ່ນເຂົ້າໃຈແບບນັ້ນ ແລະເພິ່ນຖາມວ່າ ເພິ່ນເຂົ້າໃຈວ່າ ເອື້ອຍຜູ້ໃຫຍ່ຄົນນີ້ນະ ໃຫ້ບ່າວບອດນີ້ ແບບເຂົ້າມາໃຫ້ມາເປີດໂຕເພິ່ນຫັ້ນນະ ບ່າວວຽງ ບ່າວໂອລິເນາະ ໃຫ້ມາເປີດໂຕລາວ ແບບວ່າເວົ້າຊື່ລາວອອກໄປເລີຍນະວ່າ ເອື້ອຍຜູ້ນີ້ຜູ້ນີ້ ຊື້ດິນຈຳນວນນີ້ຈຳນວນນີ້ຫັ້ນນະ. ອັນນີ້ບ່າວລາວກໍຍອມຮັບຜິດຢູ່ ເລື່ອງຂອງເລື່ອງນີ້ ຕັ້ງແຕ່ຕົ້ນເລື່ອງເລີຍ ຕັ້ງແຕ່ຊື້ດິນນີ້ກໍຍອມຮັບເນາະ ບ່າວລາວນີ້ຍອມຮັບຜິດ ຜິດທີ່ວ່າບໍ່ໄດ້ເອົາຊື່ນ້ອງກິກກັບນ້ອງມິກເຂົາ ໃນແບບວ່າໃນໃບຊື້ດິນຫັ້ນນະ ພີ່ນ້ອງເອີຍ ຕາມທີ່ບ່າວລາວນີ້ເຄີຍຄຸຍກັບເພິ່ນໄວ້ ຕັ້ງແຕ່ເພິ່ນຊິຝາກເງິນມານັ້ນແຫຼະເນາະ. ພໍມັນຜ່ານໄປແຫຼະ ມັນຜ່ານໄປໄດ້ແບບ ມັນກໍຄິດຫຼາຍອັນຫຼາຍຢ່າງຫັ້ນແຫຼະ ຢ້ານເງິນບໍ່ພໍແດ່ ຈັ່ງຊັ້ນຊີ້ ເຮົາກໍລືມ ພີ່ນ້ອງເອີຍ ເຮົາກໍລືມ ອັນນີ້ຕ້ອງກາບຂໍໂທດເດີ ຂໍໂທດທາງເອື້ອຍເພິ່ນເນາະ ຂໍໂທດຂໍອະໄພເນາະ ທາງເອື້ອຍຜູ້ໃຫຍ່ໃຈດີຫັ້ນແຫຼະເນາະ. ໂຕນີ້ບ່າວລາວຍອມຮັບຜິດວ່າເປັນຄວາມຜິດຂອງບ່າວລາວເນາະ ແລ້ວກໍທາງອັນແມ່ເພິ່ນກໍ ທີ່ວ່າແມ່ຮັກນ້ອງໂອຫັ້ນແຫຼະເນາະ ກໍຢາກໃຫ້ມີແຕ່ຊື່ນ້ອງໂອອີ່ຫຍັງປະມານນີ້ເນາະ. ອັນນີ້ບ່າວລາວບໍ່ຂໍເວົ້າຕໍ່ເດີ ຊິເວົ້າສ່ຳນີ້ເນາະ ຊິເວົ້າສ່ຳນີ້ ອະທິບາຍສ່ຳນີ້ ພີ່ນ້ອງເອີຍ. ກໍບ່າວລາວກໍຜິດຢູ່ໂຕນີ້ກໍດີ ແຕ່ທີ່ວ່າເພິ່ນຄືສັ່ງຫ້າມມັນວ່າບໍ່ໃຫ້ບ່າວບອດເຂົ້າມາຖ່າຍ ແລ້ວກໍທີ່ເວົ້າໄປນີ້ວ່າບໍ່ໃຫ້ທາງອັນຜູ້ໃຫຍ່ໃຈດີຄົນນີ້ແຫຼະວ່າ ບໍ່ໃຫ້ເຂົາມາຊ່ອຍເລີຍ ຫຍັງປະມານນີ້ ເພິ່ນຊິຈັດການເອງ. ບາດນີ້ກໍໜ້າຈະເກີດຈາກເລື່ອງເຂົ້າໃຈຜິດ ທີ່ວ່າບ່າວບອດໄປເວົ້າຊື່ເພິ່ນອອກອາກາດຫັ້ນນະ ຕົວນີ້ເດີ. ຖ້າເກີດວ່າບ່າວລາວນີ້ເນາະ ມາເວົ້າຊື່ບ່າວບອດອອກອາກາດກັບອັນເອື້ອຍນີ້ກະ ຖ້າບ່າວລາວຜິດພາດເນາະ ກະຍອມຮັບວ່າຜິດ ບໍ່ໄດ້ວ່າຜິດພາດ ຍອມຮັບວ່າຜິດ ຍອມຮັບວ່າຜິດເນາະ ກະຕ້ອງກ່າວຂໍໂທດຂໍອະໄພເດີທາງເອື້ອຍເພິ່ນ ແລ້ວກະຂໍໂທດບ່າວບອດນຳເນາະ ກາບຂໍໂທດຂໍອະໄພ. ເອົາເດີຊະເນາະ ຄັນວ່າຜິດກະ ແບບນັ້ນບໍ່ ລາວໄດ້ ແລ້ວບາດນີ້ບ່າວບອດກະຕ້ອງ ບ່າວບອດກະຕ້ອງອະທິບາຍໃຫ້ຜູ້ໃຫຍ່ທາງບ່າວລາວເຂົ້າໃຈນຳວ່າ ເປັນຜູ້ໃຫຍ່ ເລື່ອງມັນເປັນມາແບບໃດ ແມ່ນ ເລື່ອງມັນເປັນມາແບບໃດ ຜູ້ໃຫຍ່ເພິ່ນສັ່ງໃຫ້ບ່າວບອດເຂົ້າໄປເວົ້າແນວນັ້ນບໍ່ ຫຼືວ່າບ່າວບອດນີ້ລົມປາກເວົ້າໄປເອງ ໂດຍທີ່ຜູ້ໃຫຍ່ບໍ່ໄດ້ບອກວ່າໃຫ້ເວົ້າຊື່ເອື້ອຍອອກ ຫຼືວ່າເອື້ອຍຊື່ນັ້ນຊື່ນີ້ນີ້ແຫຼະເປັນຄົນຊື້ດິນຫັ້ນນະ ຕ້ອງອະທິບາຍໃຫ້ເພິ່ນເຂົ້າໃຈນຳ ຕົວນີ້ເນາະ. ເນາະ ບ່າວບອດກະຂໍເວົ້າແດ່ຈັກໜ້ອຍເດີຊັ້ນນະ ເລື່ອງນີ້ເນາະ ເວົ້າວ່າເລື່ອງທີ່ວ່າມັນເກີດຂຶ້ນທີ່ວ່າເພິ່ນສັ່ງຫ້າມຍ້ອນຂ້ອຍຊື້ນ້ຳມາມື້ວານນີ້ບໍ? ແມ່ນໆໆ ເກີດຂຶ້ນມື້ວານນີ້ທີ່ຊື້ນ້ຳຫັ້ນແຫຼະ ເກີດຂຶ້ນຄລິບນັ້ນແຫຼະ ຄລິບດຽວຫັ້ນແຫຼະ ແລ້ວເພິ່ນກໍສັ່ງໃຫ້ເຈົ້າມາຫ້າມຂ້ອຍເລີຍ ຕາມທີ່ໄດ້ເຫັນໃນຄລິບນະເນາະ. ກໍແມ່ນແບບວ່າ ຄືຜູ້ໃຫຍ່ສອງຄົນນີ້ແບບວ່າເພິ່ນບໍ່ເຂົ້າໃຈກັນຢູ່ແລ້ວນະ ປະມານນັ້ນແຫຼະພີ່ນ້ອງເອີຍ. ອັນນີ້ເຮົາກໍຖືວ່າຕົງໆຊະ. ເອົາ ພີ່ນ້ອງ ເລື່ອງທີ່ວ່າໃຫ້ບ່າວບອດນີ້ມາວ່າໃຫ້ອອກຊື່ ຫຼືວ່າອອກປະສົງນາມທີ່ຜູ້ໃຫຍ່ຊື້ດິນຕອນນີ້ເນາະ ຜູ້ທີ່ເງິນ 20,000 ຫັ້ນ ເວົ້າງ່າຍໆຊະ. ແມ່ນໆ ທາງອັນເອື້ອຍຂໍເນາະ ແມ່ນ ເພິ່ນກໍບໍ່ໄດ້ບອກໃຫ້ບ່າວບອດມາວ່າໃຫ້ອອກຊື່ເດີວ່າ ໂນ່ນນັ້ນນີ້ ແຕ່ວ່າຂ້ອຍລະຖາມຊື່ເພິ່ນ ເອື້ອຍເຈົ້າຊື່ຫຍັງ ເພິ່ນກໍເລີຍບອກຊື່ ເພິ່ນບອກຊື່ມາ ແລ້ວຂ້ອຍລະຊື້ນ້ຳມາ ເພາະວ່າເຮົາທຳງານຫຍັງໃຫ້ຜູ້ໃຫຍ່ເຮົາລະ ກໍບໍ່ໄດ້ຖາມລາວວ່າໃຫ້ອອກຊື່ບໍ່ຫຼືບໍ່ ຂ້ອຍລະເວົ້າອອກໄປວ່າ ເອື້ອຍກໍເດີ ສ່ຳນັ້ນເດ້. ຂ້ອຍກໍບໍ່ໄດ້ມີຈຸດປະສົງວ່າຊິໄປເວົ້າໃຫ້ມັນເຄືອງຜູ້ໃຫຍ່ບ່າວລາວ ບໍ່ໄດ້ມີຈຸດປະສົງ ເພິ່ນກໍບໍ່ໄດ້ໃຊ້ໃຫ້ຂ້ອຍມາວ່າເຍາະເຍີ້ຍວ່າໃຫ້ຜູ້ໃຫຍ່ບ່າວລາວຮັບຮູ້ແດ່ ຜູ້ນີ້ກໍມີສ່ວນ ບໍ່ມີເຈດຕະນາໂຕນັ້ນ. ທີ່ບ່າວບອດເຮັດໄປຕາມຈຸດປະສົງນັ້ນກໍຄື ຄິດວ່າມາຊ່ອຍກັນນະ ອ້າຍລາວ ຄິດວ່າມາຊ່ອຍກັນຄົນລະນິດລະໜ້ອຍ ລະໄມ້ລະມື ບໍ່ຊ່ອຍຫຍັງກໍຊ່ອຍນ້ຳໃນຫັ້ນນະ ບໍ່ແມ່ນວ່າມາເຍາະເຍີ້ຍຜູ້ເຮັດເຮືອນໃດ ໂຕນີ້ນະ. ອັນນີ້ກໍຖ້າເກີດວ່າເນາະ ບ່າວບອດໄດ້ເວົ້າຊ່ຳນັ້ນຜິດຜູ້ໃຫຍ່ທາງອ້າຍລາວຫຼາຍກະ ບ່າວບອດກະຂໍໂທດນຳຫຼາຍໆ. ຂໍໂທດຜູ້ໃຫຍ່ບໍ? ຂໍໂທດ ຂໍໂທດຜູ້ໃຫຍ່ຖ້າມັນຜິດໃນຄຳທີ່ວ່າບ່າວບອດເວົ້າມື້ວານນີ້ ຜິດ ຖ້າມັນຜິດເພິ່ນຫັ້ນນະ. ແມ່ນຜິດ ບ່າວບອດກໍຕ້ອງຍອມຮັບວ່າຜິດແລ້ວ ບ່າວບອດນີ້ຜິດອີ່ຫຼີ ເພາະວ່າຜິດທີ່ເຮົາໄປເວົ້າຊື່ເພິ່ນອອກເລີຍວ່າ ເອື້ອຍຄົນນີ້ເປັນຄົນທີ່ວ່າສົມທົບຊື້ດິນຕອນນີ້ ນີ້ແຫຼະຄືຜິດ. ຂໍ້ທີ່ຂ້ອຍຜິດກໍຄືຕົວນັ້ນແຫຼະເນາະ. ແມ່ນໆ ໂຕທີ່ວ່າເພິ່ນບໍ່ໄດ້ໃຫ້ອອກຊື່ເພິ່ນ. ແມ່ນ ຜິດອີ່ຫຼີ ໂຕນີ້ຜິດບ່ອນທີ່ເພິ່ນບໍ່ໄດ້ບອກເນາະ. ແມ່ນ ແຕ່ວ່າເລື່ອງຂອງເລື່ອງນະ ມັນເປັນແບບນີ້ອ້າຍລາວເອີຍ ເຮົາຢາກຮ້າຍເຈົ້າ. ຢາກຮ້າຍເລື່ອງໃດອັນນະ? ມື້ວານນີ້ ບໍ? ຢາກຮ້າຍທີ່ວ່າມາຫ້າມກັນຫັ້ນນະ. ອໍ ແລ້ວບໍ່ຄິດທີ່ວ່າເວົ້າຫຍອກເວົ້າແຊວກັນນີ້ ບໍ່ຄິດແບບຈິງຈັງເລີຍບໍ? ຄິດອີ່ຫຼີເລີຍບໍ? ຄິດອີ່ຫຼີເລີຍ ຈົນນອນບໍ່ຫຼັບມື້ຄືນນີ້. ແລ້ວເຈົ້າກໍຄິດຈັ່ງໃດຫັ້ນນະ ຈັ່ງໄປເວົ້າກັບເຮົາແບບນັ້ນຫັ້ນນະ ມື້ວານນີ້ ເຮົາລະອຸກໃຈເບິດຄືນ. ກະຄິດຈັ່ງໃດບໍ? ກະແມ່ນຢູ່ ກະບາງທີເຮົາກະ ຄັນວ່າມີຫຍັງເຮົາກະໜ້າຊິເວົ້າກັນຫຼັງໄມເນາະ. ອັນນີ້ກະແມ່ນພີ່ນ້ອງເອີຍເນາະ ມີຫຍັງກະໜ້າຊິເວົ້າກັນ ແຕ່ວ່າເຮັດແນວໃດລະ ມັນຜິດພາດໄປແລ້ວເນາະ ມັນຜິດພາດໄປແລ້ວ ກະແບບວ່າຄິດຫຍັງບໍ່ທັນນັ້ນແຫຼະ ຄິດຫຍັງບໍ່ທັນ ກະບໍ່ຄິດວ່າມັນຊິເປັນເລື່ອງເປັນລາວດຣາມາກັນຂະໜາດນີ້ ຕ້ອງແບບຜູ້ຫຼັກຜູ້ໃຫຍ່ເພິ່ນ ແບບແນວໃດ ຜູ້ຫຼັກຜູ້ໃຫຍ່ເຖິງຂັ້ນແບບວ່າບໍ່ພໍໃຈກັນຫັ້ນນະ ເນາະ. ຄັນວ່າຕໍ່ໄປນີ້ກະຊິພະຍາຍາມຊະ ບ່າວລາວກັນເນາະ ຊິບໍ່ໃຫ້ເກີດເລື່ອງແບບນີ້ເກີດຂຶ້ນອີກ ທີ່ວ່າກັບໃຜກໍຕາມແຕ່ ກັບເຂດໃດກັບຄົນໃດກໍຊິບໍ່ໃຫ້ມີເລື່ອງແບບນີ້ເກີດຂຶ້ນອີກບາດນີ້. ເຮົາຊິຂໍຖາມອີກຄຳຖາມໜຶ່ງ ເມື່ອວານນີ້ສິ່ງທີ່ເວົ້າອອກມານັ້ນ ມັນອອກຈາກຜູ້ໃຫຍ່ໄດ້ບໍ່ ຄືວ່າອອກຈາກເຈົ້າ? ເພາະວ່າ FC ເພິ່ນສົງໄສນີ້ວ່າເຈົ້ານີ້ຫວງເຂດ. ອັນເຮົາຊິຂໍຖາມນະ ໝູ່ຄູ່ຮັກແພງ ເພາະວ່າຖ່າຍມານຳກັນນີ້ຫຼາຍ ຫຼາຍບ່ອນ ບໍ່ມີງານກໍເອີ້ນກັນໄປແບບນີ້ນະ. ໂອເຄ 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 ບາດນີ້ບ່າວລາວຊິບໍ່ທັນຕອບເດີ ຊິຖາມບ່າວວຽງ ຖາມໃຈບ່າວວຽງບາດ. ຄິດວ່າບ່າວລາວນີ້ເປັນຄົນແນວໃດ? ຄິດວ່າບ່າວລາວເວົ້າເອງບໍ່ ຫຼືຜູ້ໃຫຍ່ເອົາ? ຕາມທີ່ເຮົາແບບວ່າຮູ້ຈັກກັນມາດົນນີ້ນະ. ເຮົາກໍວ່າຜູ້ໃຫຍ່ຢູ່ຫັ້ນແຫຼະ ຊາຍໃນໃຈເຮົາ ເພາະວ່າເຮົາກໍຮູ້ຈັກກັນມາດົນເນາະ ແບບວ່າຮັກແພງກັນຢູ່ແລ້ວຫັ້ນນະ ບໍ່ມີງານກໍເອີ້ນກັນໄປຫັ້ນນະ ນູ່ນນັ້ນນີ້ກໍ ຄັນວ່າມາເປັນມື້ໜຶ່ງມື້ດຽວຫັ້ນນະ. ກິນກໍກິນເຜັດກິນເຄັມນຳກັນຢູ່ເນາະ. ແມ່ນ. ກິນນົວ ເພາະວ່າຍັງບໍ່ທັນໄດ້ກິນຈັກເທື່ອ. ແບບນີ້ນະ ກິນແຊບກິນນົວກໍຍັງບໍ່ແລ້ວ ຄືຊິວ່າມາອັນບາດດຽວຫັ້ນນະ ເຮົາຢາກໃຫ້ອະທິບາຍໃຫ້ FC ເຂົ້າໃຈຫັ້ນນະ. ໂດຍ ອັນນີ້ກໍຄືເປັນແບບຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ເພິ່ນໃຫ້ບ່າວລາວມາເວົ້າ ພີ່ນ້ອງເອີຍ ກໍຍ້ອນເກີດຄວາມເຂົ້າໃຈຜິດກັນ ຄືບ່າວລາວເວົ້າຫັ້ນແຫຼະ ເພິ່ນເຂົ້າໃຈຜິດບ່າວບອດຫັ້ນນະ ປະມານນີ້ເດີບ່າວວຽງເດີ. ໂດຍ ໂດຍ. ຝາກບອກ FC ບ່າວວຽງແດ່ເດີ ເກີດຄວາມເຂົ້າໃຈຜິດກັນ ບ່າວລາວບໍ່ເຄີຍວ່າຊິຫວງເຂດຫວງກ້າງຫຍັງຊັ້ນຫຍັງຊີ້ ນູ່ນນີ້ນັ້ນ ຕາມທີ່ FC ເພິ່ນເຂົ້າໃຈເດີ. ແມ່ນໆ. ພີ່ນ້ອງເອີຍ ບໍ່ເຄີຍ ເຮົາບໍ່ເຄີຍ ເພາະວ່າໃນຄລິບເຮົາກໍເຄີຍເວົ້າຢູ່ຫັ້ນນະ ໃຜຊິມາຖ່າຍແລ້ວກໍຖ່າຍຫັ້ນນະ ເຮົາບໍ່ເຄີຍດອກໄປຫວງເຂດ ໄປຫວງເຂດ ຫວງໄວ້ຖ່າຍຜູ້ດຽວຈັ່ງຊັ້ນຈັ່ງຊີ້. ຄວາມຄິດຂອງຄົນເຮົາ ພີ່ນ້ອງເອີຍ ຮ້ອຍພໍ່ພັນແມ່ເນາະ ແລ້ວແຕ່ໃຜຊິຄິດໃດກໍຄິດໄປເນາະ ໃຜຊິວ່າຈັ່ງໃດກໍວ່າ ເຮົາໄປຫ້າມຄວາມຄິດເຂົາບໍ່ໄດ້ດອກ. ຄັນຜູ້ເຂົາບໍ່ມັກ ຄັນຜູ້ເຂົາບໍ່ມັກ ເຂົາບໍ່ຮັກເຮົາ ເຂົາຊັງເຮົາ ຕາມດີແຄ່ຕາຍ ແຄ່ໃດກໍໄມ່ດີໃນສາຍຕາເຂົາຫຼອກ. ປະມານນັ້ນແຫຼະ ແຄ່ນັ້ນແຫຼະ ບໍ່ເວົ້າຫຼາຍ. ມີແຕ່ວ່າໃນຄວາມອັນນັ້ນນີ້ ຄຳອະທິບາຍຂອງອ້າຍລາວກໍຄືຜູ້ຫຼັກຜູ້ໃຫຍ່ນັ້ນ ລາວອາດຊິເຂົ້າໃຈຜິດ. ເຂົ້າໃຈຜິດ. ເປັນເລື່ອງເຂົ້າໃຈຜິດນະ ເວົ້າງ່າຍໆ ເຂົ້າໃຈ ຫຍັງຈັກຢ່າງ ແລ້ວລາວກໍເລີຍອັນໃຫ້ບ່າວລາວນີ້ອາດຊິມາບອກແຫຼະ ກໍເລີຍອ້າຍລາວລະເລີຍ ລາວກໍລວມຕົວໄປໜ້ອຍ ລືມຄິດໄປໜ້ອຍລະເລີຍ ລາວລະເລີຍ ແມ່ນ ຟ້າວອອກຊື່ເລີຍເນາະ ມັນລະເລີຍເປັນເລື່ອງເປັນລາວ. ບັດນີ້ແຫຼະ ຄຳວ່າມີຫຍັງກໍໃຫ້ປຶກສາກັບນ້ອງກັບນຸ່ງເນາະ ແມ່ນ ລົມກັນແບບນີ້ນະ ເພາະວ່າເຮົາໄປນຳກັນ ມານຳກັນຢູ່ແລ້ວ. ຄືເຮົາຜູ້ເປັນນ້ອງຄືກັນ ມີຫຍັງເຮົາກໍຊິປຶກສາແບບວ່າອັນນັ້ນຄືກັນເນາະ ໃຫ້ມັນຈົບມັນງາມ ໃຫ້ມັນຮັກແພງກັນນະ ຫຼືວ່າແນວໃດ ບ່າວບອດ? ກໍຢາກວ່າແນວນັ້ນ ບ່າວບອດຊົງຊິເອົາເລື່ອງເນາະ. ເຈົ້າຊິເອົາເລື່ອງອ້າຍເພິ່ນບໍ່? ເອົາແຫຼະ. ເອົາໄດ້ລະ. ຄັນວ່າຢາກວ່າບ່າວລາວເພິ່ນກໍຂໍໂທດແລ້ວເນາະ. ແມ່ນ. ຂ້ອຍຍັງບໍ່ໃຫ້ອະໄພເດ້ ຕ້ອງໄໝ. ເອົາເລີຍ ກິນໝູນ້ອຍຫຼືຫຍັງລະ ເນາະ. ບໍ່ວຽງບໍ່ເປັນລາງ ເຮັດໃຫ້ ປານນັ້ນບໍ່ ເອີຍ ຊິໄໝກິນໝູກິນງົວກັນລະບາດນີ້. ບໍ່ເຖິງຂະໜາດນັ້ນເນາະ ແບບວ່າໃຫ້ມັນຊຸ່ມຊື່ນຫົວໃຈຈັກເລັກຈັກໜ້ອຍຫັ້ນນະ ເນາະ. ເຮົາກໍເສຍໃຈໄປຫຼາຍແລ້ວເດ້ຄືນນີ້. ຢາກໄໝບໍ່? ຢາກໄໝ. ກິນນ້ຳເຢັນຕິ ຄັນວ່າຊຸ່ມຊື່ນຫົວໃຈກໍດີ. ເອົາຈັກ ເຕັມຮ້ອຍຈັກຂວດໜຶ່ງ. ໂຄກຂວດໜຶ່ງ ນ້ຳຂຽວຂວດໜຶ່ງຊະ. ບັດຜູ້ມາຮ່ວມຖະແຫຼງຂ່າວເດ້ຊະເນາະ ນີ້ ເຕັມຮ້ອຍຜູ້ລະຂວດຊະ. ຄັນວ່າ ໄດ້ ບໍ່ມີບັນຫາດອກພີ່ນ້ອງເອີຍເນາະ. ມີບັນຫາຊ້ຳ ຜູ້ໃຫຍ່ເພິ່ນເຂົ້າໃຈ. ແມ່ນໆ. ຜູ້ຫຼັກຜູ້ໃຫຍ່ເພິ່ນນະ ໃຫ້ສະບາຍໃຈວ່າ ຫາຊຸມເຮົາເບິດ ຢູທູບນີ້ເຮົາທຳງານເປັນທີມ ມີຫຍັງໃຫ້ຄຸຍກັນ. ແມ່ນໆ ແລ້ວກະມີແຕ່ວ່າໃຫ້ທາງຜູ້ຫຼັກຜູ້ໃຫຍ່ນີ້ເຂົ້າໃຈເນາະ ໃນການເຮັດວຽກເຮັດງານຂອງຊຸມເຮົາ. ຖ້າວ່າຜູ້ໃຫຍ່ແບບອອກໂຕແຮງເກີນໄປເນາະ ບາງເທື່ອບາງທີກະເຮົາທຳບຸນມັນຊິກາຍເປັນບາບ. ບໍ່ແມ່ນຫຍັງ ຄອບດຣາມາມັນໃສ່ກັນແບບນີ້ແຫຼະນີ້ ມັນບໍ່ຈັກຢຸດນະ. ມີແຕ່ວ່າຄ່ອຍໆເວົ້າ ແລ້ວກະມີຫຍັງກະ ຄຳວ່າຢາກໃຫ້ບອກກະໃຫ້ເຮົາບອກເຂົາຫຼັງໄມແບບນີ້. ຖ້າເຮົາໄປບອກໃນໜ້າກ້ອງ ຈັ່ງຊັ້ນຈັ່ງຊີ້ກະມັນບໍ່ຈົບ ດຣາມານີ້ບໍ່ຈົບແບບນີ້ນະ. ຈົບບໍ່ຈົບກະຢ່າ ຂໍພຽງແຕ່ຂ້ອຍໄດ້ກິນເອັມຮ້ອຍ ຂ້ອຍຈັ່ງຊິໃຫ້ອະໄພໄດ້. ຢາກກິນເອັມຮ້ອຍນີ້ບໍ່ ຢາກເວົ້ານະ? ບໍ່ແລ້ວ. ເວົ້າໃຫ້ FC ເຂົ້າໃຈເນາະ. ເພາະວ່າເຮົາກະຊິເຮັດຫຍັງ ເຮົາກະຊິອັນນັ້ນກ່ອນ ບາດນີ້ຊິຖາມຜູ້ຫຼັກຜູ້ໃຫຍ່ກ່ອນ ກ່ອນຊິເວົ້າໄປ. ເລື່ອງມັນສົມຄວນເວົ້າ ເຮົາກະຈັ່ງຊິເວົ້າບາດນີ້ ເພາະວ່າມື້ວານນີ້ເຮົາກະຍອມຮັບອີ່ຫຼີ ເພິ່ນບໍ່ໄດ້ບອກວ່າໃຫ້ອອກຊື່ດອກ ແຕ່ວ່າເຮົາກະຖາມຊື່ເພິ່ນ ເພິ່ນບອກຊື່ນະ ເຮົາລະຄິດວ່າເຮົາທ ທຳງານໃຫ້ເພິ່ນ ເຮົາແຈ້ງຊື່ເພິ່ນຫັ້ນນະ. ແມ່ນໆ ສ່ຳນັ້ນໜຶ່ງດອກ. ແມ່ນໆ ອັນນີ້ກໍຄືໃນມຸມມອງຂອງບ່າວບອດເນາະ. ກໍຊິເວົ້າໄປເປັນທຳມະດາປົກກະຕິຫັ້ນແຫຼະ ພີ່ນ້ອງເອີຍ. ບາງທີກໍເຮົາບັດບໍ່ຮູ້ຊະວ່າມັນເປັນແນວໃດຫັ້ນນະ ກໍເລີຍເວົ້າໄປ ໂດຍທີ່ບໍ່ຮູ້ວ່າຕົ້ນປາຍສາເຫດມັນເປັນແນວໃດ. ບໍ່ຕິດອກ ໂຕນີ້ກໍເຮົາບໍ່ຮູ້ ຄົນບໍ່ຮູ້ກໍຍ່ອມບໍ່ຜິດຫັ້ນແຫຼະ. ແຕ່ວ່າ ແມ່ນໆ ຖ້າວ່າເຮົາຜິດແລ້ວກໍຄືຍອມຮັບຜິດນັ້ນແຫຼະ ເພິ່ນກໍໃຫ້ອະໄພແຄ່ນີ້ແຫຼະ ບໍ່ມີຫຍັງດອກເນາະ. ກໍຄືອັນບ່າວລາວນີ້ແຫຼະ ຄັນວ່າຜິດແລ້ວກໍຍອມຮັບຜິດ ແລ້ວກໍຂໍໂທດໄປຫັ້ນນະ ປະມານນີ້. ຊິຍົກໂທດໃຫ້ບໍ່ຍົກກໍສຸດແລ້ວແຕ່ພິຈາລະນາເອົາ. ໂອ້ຍ ຍົກໃຫ້ຢູ່ ມີແຕ່ວ່າອັນນັ້ນເນາະ ຖືວ່າ ໄໝ ເຮົາຢາກໄໝເທົ່ານັ້ນດຽວນີ້ນະ. ອັນທາງຜູ້ຫຼັກຜູ້ໃຫຍ່ຂອງອ້າຍລາວນີ້ ລາວເຂົ້າໃຈຜິດວ່າບ່າວບອດນີ້ຍົກອັນຊື່ຂອງເອື້ອຍຜູ້ເພິ່ນຊື້ດິນຫັ້ນແມ່ນບໍ່ ມາເພື່ອເວົ້າເປັນແຊະອີ່ຫຍັງຈັກຢ່າງ. ແມ່ນໆໆ ແຕ່ວ່າໃນມຸມມອງຂອງບ່າວບອດ ເຈດຕະນາລາວບໍ່ໄດ້ແບບນັ້ນຫັ້ນນະ. ບ່າວບອດພະຍາຍາມອະທິບາຍໂຕນີ້ຕື່ມອີກ ໄດ້ບໍ່ບອດ? ເຈດຕະນາຂອງເພິ່ນນະ ບໍ່ ເຈດຕະນາເຈົ້າເອງຫັ້ນນະ ເພາະວ່າເພິ່ນບໍ່ໄດ້ກ່ຽວ ເພິ່ນບໍ່ໄດ້ບອກ ເພິ່ນບໍ່ໄດ້ກ່ຽວໄດ້ ເວົ້າໃຫ້ເຈົ້າ ເຈດຕະນາຂອງເຈົ້າເຂົ້າມາເມື່ອວານນີ້ນະ. ຈິດໃຈແບບວ່າຢາກແຊະເພິ່ນບໍ່ ຫຼືວ່າຈັ່ງໃດຫັ້ນນະ ໃຫ້ເຈົ້າອະທິບາຍໂຕນີ້ຕື່ມ. ໄດ້ ບ່າວບອດເອີຍ. ຂໍ້ໂຕນີ້ໃຫ້ຕິກແລ້ວ ເຮົາແຮ່ງບໍ່ຮູ້ກັບເພິ່ນຊ້ຳ ເຮົາຊິຢາກແຊະເພິ່ນເຮັດຫຍັງ? ເພິ່ນເຮັດຊ່ອຍນີ້ ເຮົາກໍຍັງສາທຸຍົກມືແລ້ວ ເຮັດຊ່ອຍນ້ອງໂອນີ້ ເລື່ອງຢາກແຊະຢາກຫຍັງເພິ່ນ ບໍ່ໄດ້ມີເຈດຕະນາຫຍັງບໍ່ດຽວນີ້? ບໍ່. ບໍ່ໄດ້ມີເຈດຕະນາຫຍັງແອບແຝງຢູ່ຂ້າງຫຼັງຕິ? ບໍ່ມີບໍ່? ບໍ່ ບໍ່ ບໍ່. ຄືບໍ່ມີ ບໍ່ມີ ບ່າວໂອລິບໍ່ມີ. ຄືອ້າຍລາວນີ້ຄືກັນ ກະ ບໍ່ມີ ບໍ່ມີເຈດຕະນາຫຍັງທີ່ວ່າບໍ່ພໍໃຈນ້ອງນຸ່ງບໍ່ ຫຼືວ່າຈັ່ງໃດຫັ້ນນະ. ບໍ່ມີ ບໍ່ມີຫຍັງທີ່ວ່າບໍ່ພໍໃຈເດີ. ໂດຍ ກໍຄືແບບ ກໍຄືບ່າວລາວເວົ້າຫັ້ນແຫຼະ ມັນເກີດຈາກຄວາມເຂົ້າໃຈຜິດເນາະ ເຂົ້າໃຈຜິດທີ່ວ່າບ່າວບອດໄປເວົ້າທີ່ວ່າບໍ່ມີເຈດຕະນາຫຍັງຫັ້ນແຫຼະ ຄືເວົ້າແບບ ເຮົາກໍແບບ ຊິວ່າແນວໃດ ເຮົາກໍຄືຖ່າຍຄລິບໄປປົກກະຕິຫັ້ນນະ ແຕ່ວ່າເຮົາບໍ່ຮູ້ຕົ້ນປາຍສາເຫດ ແລ້ວກໍແບບວ່າຢາກເວົ້າຊື່ຜູ້ໃຫຍ່ເພິ່ນອອກຊື່ໆຫັ້ນນະ ວ່າເອື້ອຍຄົນນີ້ເດີທີ່ວ່າຊື້ນ້ຳໃຫ້ ແລ້ວເພິ່ນກໍເວົ້າກັບເຮົາແນວນັ້ນແນວນີ້ ວ່າເພິ່ນຊື້ດິນຕອນນີ້ຕອນນັ້ນຫັ້ນນະ ຕອນນັ້ນເທົ່ານີ້ຫັ້ນນະ ຄືຄວາມໝາຍຂອງອັນນີ້ບ່າວບອດເນາະ ໂດຍທີ່ບໍ່ຮູ້ວ່າ ແມ່ນ ຜູ້ໃຫຍ່ສອງຄົນນີ້ເຂົາເຈົ້າແບບ ບໍ່ຄັກກັນ ບໍ່ຄັກກັນຫັ້ນນະເນາະ ແລະທັງຜູ້ໃຫຍ່ຄືທັງບ່າວລາວນີ້ແຫຼະ ແບບກໍເຂົ້າໃຈຜິດຫັ້ນນະ ວ່າຄືຫຍັງຄືຍັງບໍ່ຈົບ ບັດມາມື້ໜຶ່ງເປັນຫຍັງຄືໂຜມາແບບນີ້ຫັ້ນນະ ພີ່ນ້ອງ ແບບນັ້ນເນາະ. ອັນນີ້ເວົ້າແຕ່ຕົ້ນແລ້ວໄດ໋ ຍັງຊິມາເວົ້າທ້າຍຄລິບອີກ ບໍ່ເວົ້າໄດ໋ພີ່ນ້ອງເອີຍເນາະ. ມີແຕ່ວ່າບາດນີ້ນະ ມີຫຍັງກໍຕາມ ໃຫ້ປຶກສາຫາລືກັນເນາະ ວ່າມັນຊິຖ່າຍໄປບໍ່ໄດ້ ຄືວ່າບອດຄືກັນເນາະ. ໂດຍ ເລື່ອງດຣາມາກໍເຜົາລົງບາດນີ້. ເອົ້າ ຖືວ່າເຮົາກໍ ບ່າວບອດຊິຂໍເວົ້າກ່ອນຈົບຄລິບກໍແລ້ວກັນເນາະ ທີ່ວ່າອັນບ່າວລາວເວົ້າກັບບ່າວບອດວັນນີ້ນະ ກໍຄືບ່າວລາວກັບເພິ່ນໄດ້ເວົ້າແລ້ວວ່າ ຫຼົງຫຼວມປາກເວົ້າບໍ່ໄດ້ຕັ້ງໃຈ ຫຼືວ່າຕັ້ງໃຈບໍ່ດຽວນີ້? ໂຕໃດ? ໂຕທີ່ວ່າເວົ້າກັບບ່າວບອດອັນບໍ່ໃຫ້ມາຖ່າຍຄລິບໃຫ້ລາວ. ຄິດບໍ່ທັນ. ກໍຊິວ່າຄິດບໍ່ທັນນັ້ນແຫຼະເນາະ ຄິດບໍ່ທັນແຫຼະ ແບບເຮົາກໍຄັນວ່າເຮົາຄິດທັນ ຫຼືແບບວ່າໃຈບໍ່ຮ້ອນເກີນໄປຫຍັງແບບນີ້ນະ ແບບຊິວ່າມັນແນວໃດ ເຮົາກໍເວົ້າກັນຫຼັງໄມກໍໄດ້ ໂຕນີ້ນະ. ໂຕນີ້ກໍຂໍໂທດໄປເລີຍເດ້ ຄັນ ໂດຍ ໂດຍ ກໍຍອມຮັບວ່າຜິດ. ແຕ່ວ່າຂ້ອຍກໍຍັງບໍ່ຍອມ ຄັນບໍ່ໄດ້ໄໝເອັມຮ້ອຍ ຄັນໄດ້ເອັມຮ້ອຍ ຂ້ອຍຈັ່ງຊິຍອມໄດ້. ໂຕນັ້ນມັນໄດ້ກິນ ໂຕນັ້ນມັນໄດ້ກິນ ແຕ່ບາດນີ້ບ່າວລາວກ່ອນຊິຈົບຄລິບເດີ ໂດຍ ຢາກຝາກບາດນີ້ເດີ ຢາກຝາກເຖິງ FC ຫັ້ນແຫຼະເນາະ ແລ້ວກໍຜູ້ຫຼັກຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເດີ ທັງບ່າວບອດ ບ່າວໂອລິ ບ່າວວຽງຫັ້ນແຫຼະ ທັງບ່າວລາວນຳເນາະ. ແລ້ວເລື່ອງເຮືອນນ້ອງອັນໂອນີ້ກໍ ຄືທາງຜູ້ໃຫຍ່ເພິ່ນກໍຊິເຮັດສານຕໍ່ຈົນແລ້ວຫັ້ນແຫຼະ. ຖືວ່າເນາະ ເອົາເວົ້າໃນຄລິບນີ້ເລີຍ ຖືວ່າເຈົ້າ ແມ່ນ ປິດສົມທົບແລ້ວ ກໍຖືວ່າເວົ້າເລີຍກໍໄດ້ ສານຕໍ່ຈົນແລ້ວເດີ. ໂດຍ ກໍຄືປິດສົມທົບຫັ້ນແຫຼະ ເລື່ອງເຮັດເຮືອນນະ. ໂອເຄ ແຕ່ວ່າເຫຼືອທັງຫ້ອງນົງຫ້ອງນ້ຳນີ້ ຖ້າເກີດວ່າມີທັງຜູ້ຫຼັກຜູ້ໃຫຍ່ ທັງບ່າວບອດ ບ່າວໂອລິ ຫຼືວ່າບ່າວວຽງນີ້ເນາະ ແບບວ່າຢາກຊ່ອຍນ້ອງຫຍັງອັນນີ້ກໍສາມາດຊ່ອຍໄດ້ເດ້ ແບບວ່າບໍ່ຄິດນ້ອຍຄິດໃຫຍ່ຫັ້ນນະ ຊ່ອຍໄດ້ເດີພີ່ນ້ອງເດີ ຊ່ອຍໄດ້. ເພາະເຮົາກໍຢາກໃຫ້ຜູ້ຫຼັກຜູ້ໃຫຍ່ນີ້ກໍແບບວ່າຖືກຕ້ອງປອງດອງສາມັກຄີກັນຫັ້ນນະ ກໍຄືກັນກັບຊຸມເຮົານີ້ແຫຼະ ກໍບໍ່ຢາກມີບັນຫາຫຍັງກັນແບບນີ້ນະ ກໍຊ່ອຍໄດ້ເດີພີ່ນ້ອງເດີ. ຢ່າໄປເວົ້າວ່າ ໂອ້ຍ ປ່ອຍໃຫ້ແມ່ທຳໄປຄົນດຽວຈັ່ງຊັ້ນຈັ່ງຊີ້ ບໍ່ໃຫ້ຄິດຈັ່ງຊັ້ນເດີ. ເມື່ອຄືນນີ້ບ່າວບອດກໍໄດ້ເວົ້າກໍຫຼາຍຢູ່ ເວົ້າກັບອ້າຍລາວເດ້ ບ່າວບອດກໍຂໍໂທດອ້າຍລາວຄືກັນເດີ ອ້າຍລາວເດີ ໂດຍ ເພາະວ່າເຮົາກໍບໍ່ເຂົ້າໃຈຫັ້ນນະ ຈຸດປະສົງຂອງເຈົ້ານະ. ອ້າຍກໍເຂົ້າໄປນັ່ງເບິ່ງ ເອົ້າ ເວົ້າໄປເຕັມທີ່ໂລດນະ ປ່ອຍເວົ້າໄປເລີຍ ເວົ້າໄປໂລດ. ບໍ່ແມ່ນຫຍັງດອກ ເຮົາກໍໄດ້ເຫັນຄລິບແລ້ວ ເຮົາກໍປີດແຕກຫັ້ນນະ ເຂົ້າໃຈເຮົາໄດ້ໂຕນີ້ກໍໄດ້ ເຮົາກໍບໍ່ສະບາຍໃຈຫັ້ນນະ ເປັນຫຍັງ ແຕ່ວ່າ ເດືອດ ອັນນັ້ນ ແຕ່ວ່າເວົ້າອັນໃດຮຸນແຮງກໍເຮົາຂໍໂທດເດີ ຖານະເປັນນ້ອງເດີ ລາວເດີ. ເອົ້າ ບາດນີ້ຖືວ່າຫຼາຍນາທີແລ້ວເດ້ນີ້ນະ ເຂົ້າໃຈກັນແລ້ວ ພີ່ນ້ອງ. ແມ່ນ ຖືວ່າເລື່ອງກໍໃຫ້ມັນຈົບໃນມື້ນີ້ ໂຕນີ້ກໍຮັກແພງກັນຄືເກົ່າ ແມ່ນໆ ຜູ້ຫຼັກຜູ້ໃຫຍ່ກໍໃຫ້ເພິ່ນຮັກແພງກັນຄືເກົ່າ. ຈົບເດີ ກອດແນວນີ້ແລ້ວບໍ່ ກອດ ຈົບ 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 ແພງກັນຄືເກົ່າ ພີ່ນ້ອງເອີຍ ໂອເຄ ຈົບແລ້ວກໍຜູ້ຫຼັກຜູ້ໃຫຍ່ກໍຄືຊິເຂົ້າໃຈເນາະ. ແມ່ນໆ ໂດຍ ໂດຍ ຄືຊິບໍ່ໃຫ້ມີດຣາມາ ຄືພີ່ນ້ອງ ທາງເຮົາກໍບໍ່ໄດ້ຢາກຜິດຫຍັງກັນດອກ ພວກອັນທີ່ວ່າມາຖ່າຍງານນຳກັນ ມີແຕ່ວ່າ ແມ່ນ ຄືຄຳເວົ້າຫັ້ນລະ ຂ້ອຍຊິໄໝເຈົ້າຮຽບຮ້ອຍຜູ້ລະຂວດ. ໄດ້ ໄດ້ ຜູ້ຫຼັກຜູ້ໃຫຍ່ກໍໃຫ້ຮັກແພງກັນ. ຢ່າເຂົ້າມາ ຢູ່ຫັ້ນກ່ອນ ຊິໃຫ້ຈົບຄລິບນີ້ ຈົບຄລິບແລ້ວບັດນີ້ເດີ. ຈົບແລ້ວໄດ໋. ຈົບເນາະ ໂດຍ ເຂົ້າໃຈເນາະ FC ເນາະ ແມ່ນ FC ຫຼາຍໆຄົນ ຄືວ່າ FC ທາງຊ່ອງເຮົານີ້ກໍຂໍໃຫ້ເຂົ້າໃຈ ເພາະວ່າໜຶ່ງມາກໍຄຳຊິເອົາແຕ່ອັນ FC ຫຼາຍກໍບາງເທື່ອບາງທີກໍມັນຊິຍາວຫັ້ນນະພີ່ນ້ອງ ເຮົາກໍເລີຍຕັດໃຫ້ມັນຈົບ ແລ້ວກໍບໍ່ຢາກເວົ້າຫຍັງຫຼາຍ ບາດນີ້ໃຫ້ປັບຄວາມເຂົ້າໃຈກັນ ໃຫ້ມັນຖືກຕ້ອງປອງດອງກັນ ແລ້ວກໍຄືທາງນີ້ກໍເຂົ້າໃຈກັນຢູ່ແລ້ວພີ່ນ້ອງເນາະ ສິ່ງທີ່ມັນຜິດພາດໄດ້ກໍປ່ອຍຜ່ານເນາະ. ແມ່ນ. ອັນນີ້ວ່າມີແຕ່ວ່າຖ່າຍນຳກັນໄດ້ປົກກະຕິ ບໍ່ໄດ້ອັນນັ້ນ. ແມ່ນ. ເລື່ອງນີ້ນະເຮົາເຂົ້າໃຈກັນດີ ຢູທູບ ບາງ ແຕ່ລະຄົນອາດຊິມີຄຳທີ່ຜິດພາດເຜີເວົ້າອອກໄປ ແມ່ນໆ ເຮົາກໍໃຫ້ອະໄພກັນ ເຮົາກໍບໍ່ໄດ້ຖືໃຫ້ມັນເປັນເລື່ອງເປັນລາວຈົນເກີນໄປ ຈົນເກີນເຫດເນາະ ອ້າຍລາວ. ໂດຍ ໂດຍ. ເຮົາກໍເຄີຍເວົ້າທີ່ວ່າສິ່ງບໍ່ເໝາະສົມກໍຫຼາຍເທື່ອແລ້ວ ກໍເຮົາກໍມາປັບປຸງ. ແມ່ນ. ຄົນເຮົາມັນມີເທື່ອຜິດພາດ ບໍ່ວ່າ ໂດຍ ໂດຍ ຜູ້ນ້ອຍຜູ້ໃຫຍ່. ໂດຍ. ເນາະ ເຮົາກໍຊິຈົບຄລິບແລ້ວໄດ໋. ຈົບແລ້ວຊະ. ໃຫ້ອະໄພລາວແລ້ວ. ໂດຍ ໂດຍ. ມີແຕ່ວ່າ ໃຫ້ລາວມີສັນ ຮຽບຮ້ອຍສູ່ທີມງານກິນ. ໂດຍ. ແນວໃດກໍໄດ້ ເພາະວ່າຕາມຮີດຄອງປະເພນີຫັ້ນແຫຼ້ວ. ອ້າວ ອ້າວ ສະບາຍດີເດີ ສະບາຍດີ. ມີຄວາມໃນໃຈຢູ່ບໍ່ດຽວນີ້? ສະບາຍດີ. ມີບໍ່?